ມາ ເປີດພາບມາບັດນີ້ພີ່ນ້ອງເອີຍເນາະ. ອໍ ໂທ້ ໃກ້ແລ້ວ ໃກ້ອີກສຳເລັດອີກໜຶ່ງຂັ້ນຕອນພີ່ນ້ອງເນາະ. ຕັ້ງແຕ່ເຊົ້າມາກະສົມປູນປະມານສອບໜຶ່ງກັບບ່າວມິກເພິ່ນ ແລ້ວກະບ່າວນົງກະມາແລ້ວພີ່ນ້ອງເນາະ. ຕອນນີ້ກະຊິເຖິງທ່ຽງແລ້ວ ປະມານ 12 ໂມງ ຫຼືວ່າບ່າຍໂມງນີ້ແຫຼະພີ່ນ້ອງເອີຍເນາະ. 12 ໂມງ 38 ແຫຼະ ຊິ 1 ໂມງຫຍັງແຫຼະ ຍັງບໍ່ທັນພັກທ່ຽງຢູ່ພີ່ນ້ອງເອີຍເນາະ. ໂອ້ ແດດ ບໍ່ຢາກຊິເວົ້າເລີຍ ແດດນີ້ ແດດປ່ຽງໆເລີຍ ແດດຮ້ອນຈ້າດໆເລີຍ. ພີ້ ມາມື້ນີ້ກໍເລີ່ມເຫັນເລີ່ມອັນນີ້ແລ້ວພີ່ນ້ອງເນາະ ກໍ່ຮອດນັ້ນແຫຼະ ພາສິບຂຶ້ນມາ. ພີ້ ບ່າວນົງກັບບ່າວຊາຍແມ່ນນະ ບ່າວນົງກັບບ່າວມິກແມ່ນນະຢູ່ລຸ່ມພີ່ນ້ອງເອີຍ ບ່າວໂກແມ່ນນະຢູ່ເທິງ ແລ້ວກະປະສົມປູນ. ເຫັນໜ້າເຫັນຕາກັນບັດນີ້ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ. ເອົາ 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 ຕົກ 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 ເກືອບຕົກທັນທີ. ຍັງອີກປະມານສອງຄຸເບິດ. ເອີຍ ດິນບລັອກເບິດ ບໍ່ຈັກ ພໍດີບໍ່ຈັກ ເປະແລ້ວບໍ່ຈັກກັບດິນບລັອກ. ອຶບປະ ເຮ້ 12 ໂມງມາແລ້ວ ບໍ່ແມ່ນ ຄິດແຕ່ວ່າບໍ່ໃສ່ ເບິດລະບໍ່ຕົວນະ? ເບິດລະບໍ່ ກະກຸຕົວນະ? ເອົາ ໂອ້ ແມັດສີ່ແລ້ວ. ເບິດແລ້ວບໍ່ຄຸຕົນ ຍັງບໍ່? ຮະ? ຍັງບໍ່ທັນເຫັນ. ພີ້ ໃກ້ຊິແລ້ວແລ້ວ ໃກ້ສຳເລັດແລ້ວນີ້ ນີ້. ສະບາຍດີພີ່ນ້ອງເດີ. ສຳເລັດຈັກເທື່ອ ຍັງອີກຫຼາຍ. ເມືອບໍ່ແລງ? ຮະ? ເມືອແຫຼະ. ມື້ອື່ນແດ່ບໍ່ມາບໍ່? ບໍ່ທັນຮູ້ມື້ອື່ນ. ມາມື້ອື່ນ. ມາລະສອງມື້. ມື້ນີ້ວັນທີຫຍັງ? 10 10. ໂອ້ຍ ຍັງບໍ່ໄດ້ມາແທ້. 10 11 12 13. ເອົາຕຽງມາມື້ໃດ? ຈະໄດ້ມັນ 13 ບໍ່? ເຫັນບ່າວເມກເພິ່ນວ່າ 13 ນັ້ນແຫຼະ. ແຕ່ວ່າເຫັນແຊັດເພິ່ນ ຫາເພິ່ນ ກໍຂຶ້ນມາແລ້ວ ບັດນີ້ກໍຂັງຕົວເອງແລ້ວເນາະ ຢູ່ໃນເນາະ. ແລ້ວຊິອອກໄດ້. ສະບາຍດີເດີ. ຂັງຕົວເອງຢູ່ໃນ. ແລ້ວຊິອອກໄດ້ບັດ. ກໍຂຶ້ນ ກໍຂຶ້ນ ພໍດີຂັງຕົວເອງຢູ່ໃນ. ຫາຢູ່ໃສເນາະ? ເຄີຍເຫັນໄໝ? ທ່ານເຄີຍເຫັນໄໝ? ແລ້ວແຫຼະ ຜູ້ບ່າວ 12 ໂມງເຮົານີ້ ເອີ້ນຊື່ຊະ ເອີ້ນອັນນັ້ນ ຊື່ບ່າວ 12 ໂມງເດີ ບ່າວຊາຍບັດນີ້. ບໍ່ ຖ້າມີກໍນັດ 10 ໂມງ. 9 ໂມງ. 10 ໂມງ. 9 ໂມງ 10 ໂມງ. ຈາກ 11 ຍັງໃຫ້ໂອກາດ 11 12. ຕອນເຂົາຍັງມີຄວາມຮັກເດ້ ເຫັນບໍ່ ບໍ່ຕູນ ຕອນມີຄວາມຮັກ ບໍ່ຕູນມີຄວາມຮັກ ເວົ້າລົງຜູ້ດຽວກັບບໍ່ໂກ. ຄົນມີຄວາມຮັກ ເຮັດຫ້ອງນ້ຳນ້ອງກະເດີຍເນາະ. ບາງຄັ້ງເບົານົງມາຜູ້ດຽວ. ກໍໂບກ ໂບກເນາະ. ຍອມຕິໂບກ ຂ້ອຍຍັງບໍ່ເປັນລະໂບກ. ฉันโบกไม่เป็น ກໍນີ້ ໂອ້ ຂ້ອຍແຮ່ງເປັນໂງ່ອີກຂ້ອຍນະ ມີລິດໃດ ກໍນີ້ເຫັນໂລດແລ້ວ ລອຍເລີຍ ລອຍເລີຍແລ້ວ. ກໍອັນນີ້ນີ້ ຖ້າດິນຈີງແຮງຄັກ ອັນນັ້ນນີ້ ແຮງລອຍບໍ່? ແຮງລອຍຄັກ. ພະຍາຍາມເບິ່ງລຸ່ມຢູ່ເບື້ອງໜຶ່ງ ເບິ່ງລຸ່ມຢູ່ເບື້ອງໜຶ່ງ ສວດຢູ່. ໂຍນບໍ່? ໂຍນແຫຼະ ໂຍນມາທາງຫຼັງກໍໄດ້ ຫຼືແບບ ໂອ້ໂທ້ ໂທ້ ເຈົ້າໜ້ອຍໂຍນລົງຄືນເດີ ໂຍນມາໂຍນລົງຄືນໄດ້ຈັກໜ້ອຍ. ແຂນດຽວເລີຍ ຄົນມີແຮງ. ຄົນມັນມີແຮງຄັບ ເຮັດຈັ່ງໃດໄດ້ຄັບ. ນັດ 10 ໂມງ ป่านนี้ยังไม่มา เธอจะมากี่โมงเนาะ? ນ້ອງບ່າວຊາຍເນາະ. ຄົນຂະຫຍັນຢູ່ທີ່ໃດກໍລຳບາກ. ຄົນໄມ່ຂະຫຍັນຢູ່ທີ່ໃດກໍສະໜຸກ. ດຽວໆ ເສື້ອ ເອົາ ອີກສອງຄູ່ເບິດແຫຼະ ຢ້ານບລັອກເບິດກ່ອນຊ້ຳ. ຍັງອີກສອງຄູ່. ທົນແລ້ວເນາະ. ທາງນີ້ກໍທົນຄືກັນ. ໃສ່ແຕ່ແວ່ນພໍແລ້ວ. ບັງໜ້າບັງຕາກໍບໍ່ຈື່ເຂົາແຫຼະ. ໄປໃສ່ເສື້ອແຂນຍາວແຮງຄັກ ເຂົາບໍ່ຈື່ມັນນີ້. ແຮງຊິຂາວຕື່ມພຸ້ນຕິ ຖ້າໃສ່ມັນອົບເດ້ ອົບຜິວ. ບໍ່ໃສ່ນີ້ ໂອເຄ ດຳດີ ສີບໍ່ຕົກເຂົາ. ຜູ້ໃດດຳໆ ກໍວ່າຜູ້ນັ້ນດຸ. ດຸເນາະ. ດຸເດ້. ບ່າວມິກຂາວລະຂີ້ຄ້ານນະຫັ້ນນະ. ຄົນຂີ້ຄ້ານນະ ຄົນຂາວເນາະ. ຄົນດຳນີ້ດຸເດ້. ຄັນເອົາໄຟບັດມາໃສ່ນີ້ ແຮງຄັກ ຫັນແຕ່ບໍ່ໄດ້ຈັກ ເນາະ. ໂອ້ຍ ກະເອົາຂຶ້ນມາແລ້ວເອີຍ ເອົາ ຖ້າມັນມີປ່ອງຫຼອດ ຖ້າມັນມີລົມເຂົ້າ. ເອົາໄປກັງຢູ່ເທິງນີ້. ລືມນະ ເອົາມາແຕ່ເຮືອນ. ໃໝ່ກໍ ໂອ້ ໄວ້ມື້ອື່ນນີ້ຊິບໍ່ ອັນນີ້ບໍ່ ຄັນກໍ່ເລີຍ. ນີ້ແຫຼະ ປິດຫົວ. ຄັນກໍ່ເລີຍນີ້. ມື້ນີ້ກໍວິດແລ້ວນະ ມື້ນີ້ກໍວິດ. ກໍຈະມື້ນີ້ກໍແລ້ວໄປຈັກເນາະ ແລ້ວໄດ້ມື້ນີ້. ຈັກເດະ. ຈັກຜູ້ບ່າວ 10 ໂມງກໍບໍ່ທັນເຫັນມານີ້. ຜູ້ບ່າວ 10 ໂມງມາ. ຄັນຜູ້ບ່າວ 10 ໂມງມານີ້ແລ້ວຢູ່ ເພາະວ່າຕອນແລງມາ ຕອນແລງມັນແບບວ່າມັນເຢັນ ມັນເຢັນ ມັນບໍ່ແດດຫັ້ນນາ ແດດມັນອ່ອນຄ່ອຍໆ ຕອນເຊົ້າທີ່ມັນໜັກ ປີໄລຍະນີ້ແຫຼະ ນີ້ກໍຍັງຮ້ອນແຮງນີ້. 2 ໂມງເນາະ. 2 ໂມງຊິເຂົ້າ 1 ໂມງແລ້ວນີ້ ໜຶ່ງຫຍັງລະ. ໄປເຮີ້ຍ ເຮັດງູຂ້ຽວເດ້ ຄັກໆໆໆ ບ່າວມິກ ຍຸໂຕນັ້ນຫັ້ນນະ ຍຸໂຕຊົນເບື້ອງນີ້ນີ້ ບໍ່ ເບື້ອງນີ້ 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 ບ່ອນນັ້ນແຫຼະ ຍຸອອກໄປພຸ້ນ ອອກນອກ ອອກນອກ ໂອເຄ ເສື້ອເຮົານີ້ນະ ເຮົາເບິ່ງຢູ່ເທິງນີ້ ຊື້ບໍ່ ຊື້. ໂອ້ ບໍ່ຊື້ກໍຢ້ານເນາະ. ເອົາຊື້ຫຼາຍກໍບໍ່ໄດ້ນະ ຫ້ອງສ້ວມເຂົາບໍ່ເຫັນດອກ ຈັ່ງໃດກໍຖົມມັນ. ວ່າແຕ່ມັນເປັນນະ ໃຜຊິເຫັນ ດຽວມັນແໜ້ນເນາະ. ບ່າວມິກ ບ່າວມິກ ບລັອກບໍ່ຕິດກັນນີ້ຍັງຄືຢູ່. ຢ່າບອກ ອັນນັ້ນ ຢ່າກໍ່ໃຫ້ມັນຮົ່ວໄດ້ລະ. ນີ້ທາງນີ້ ໂຍນແຮງໄດ້ລະ ໂຍນມາພໍດີລົງໃສ່ຫົວປຶບໂລດ. ພີ່ນ້ອງເອີຍ. ໂອ້ຍ ໂອ້ຍ ໜັກ. ອີກນິດໜຶ່ງ ອີກນິດໜຶ່ງ ໜ້ອຍດຽວນະ. ຄູ່ດຽວ ໜ້ອຍດຽວກໍເບິດແລ້ວ. ສ່ວນທ່ານພັກຜ່ອນໄດ້ເລີຍຄ່ະ. ອີກນິດໜຶ່ງຄ່ະ ໃກ້ສຳເລັດແລ້ວ. ພ້ອມເສີບ ພ້ອມເສີບໄດ້ແລ້ວຈ້າ. ໂອ້ ຮ້ອນ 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 ມັນຈະມາຮ້ອນກະດັກກະດໍແທ້ ທາງນີ້ ມັນເປັນອີ່ຫຍັງຄືມາຮ້ອນແທ້ ຈັກອົງສາບໍ່ຮູ້. ຈັກອົງສາ ເບິ່ງ ໂອ້ 23 ເມືອງປາກຊ່ອງຕິໂຕນີ້. ເບນອອກທ່າແຕງ. ເຈີກິນໂຕຫວານຊ່ຳບັດນີ້. ແຫ່ງຄວາມໃຈເນາະ. ພໍດີຄູ່ໜຶ່ງ ພໍດີເບິດ ພໍດີເບິດ. ມາຊ່ອຍສອງມື້ພີ່ນ້ອງເອີຍ. ບໍ່ໄດ້ຍິນດອກເນາະ. ຮະ? ບໍ່ໄດ້ຍິນດອກ. ຍິນ. ຈະໃສ່ໄມ້ບໍ່? ໃສ່. ຄັນບໍ່ໃສ່ໄມແຮງໄດ້ຍິນຄັກເລີຍ. ບໍ່ໃສ່ໄມ ໄດ້ຍິນຢູ່. ໃສ່ໄມກໍບໍ່ປານໃດ. ໃສ່ໄມນີ້ບໍ່ໄດ້ຍິນປານໃດ. ຖ້າບໍ່ໃສ່ນີ້ໄດ້ຍິນ. ໄດ້ຍິນແຕ່ເຈົ້າຜູ້ດຽວຢູ່ຫັ້ນນະ. ກິນເຕັມ ທຳມະຊາດກໍໄດ້ຍິນເບິດແລ້ວ. ໂກໂປ້ ມັນດີຄືກັນ ມັນຕອບອັນນີ້ ມັນຕອບສຽງ ມັນໂຈດສຽງມັນຄັກ. ໂລໂກ້ລົງທຶນເອງໝົດ ໂລໂກ້. ຮະ? ລົງທຶນເອງໝົດເດ້. ລົງທຶນເອງໝົດແລ້ວ ຊື້ເອງ ຊື້ແຕ່ໄມ ໂທລະສັບ ກ້ອງ ໂດນ ໂດນ ຊື້ເອງໝົດ ຊື້ເອງເບິດ. ໃຈມັກເດ້ ໃຈບໍ່ມັກເຮັດບໍ່ໄດ້ ແມ່ນບໍ່? ເບິ່ງມຸມສູງເດ້ ເບິ່ງບ້ານເບິ່ງເມືອງເຂົາວ່າ ເບິ່ງທຳມະຊາດທາງລຸ່ມນ້ຳ ເບິ່ງທາງເທິງນ້ຳບາດນີ້. ໝົດສອງເລີຍເນາະ. ໝົດສອງເລີຍ. ພໍດີຍັງຄົນໜຶ່ງ ພໍດີພັກຜ່ອນພຸ້ນແຫຼະ ເຊົາແດດພຸ້ນແຫຼະ 2 ໂມງ 3 ໂມງພຸ້ນແຫຼະ ເຊົາແດດ. ຜູ້ບ່າວ 10 ໂມງເຮົາກໍບໍ່ທັນມາເດ້ ຜູ້ບ່າວ 10 ໂມງເຮົາ. ຮະ? ຜູ້ບ່າວ 10 ໂມງ ບ່າວຊາຍ ຂຶ້ນທາງໃດບາດນີ້? ທາງໃດກໍບໍ່ແໜ້ນບາດນີ້. ອີຫຍັງ? ນອນຢູ່ຫັ້ນແຫຼະ ຖ້າມັນແໜ້ນ. ລໍອີກ 1 ຊົ່ວໂມງ ມັນແໜ້ນ ແໜ້ນແລ້ວຈຶ່ງຂຶ້ນມາ. ບໍ່ມີທາງຂຶ້ນແລ້ວຈ້າ. ອົດລໍຕົງນັ້ນແຫຼະຄ່ະ. ດຽວຊິເອົາໄມ້ເສັ້ນກັນ. ສຸດທ້າຍ ສຸດທ້າຍແລ້ວຈ້າ. ອັນນີ້ເປັນອັນສຸດທ້າຍເດ້ຈ້າ. ເຮັດ ເຮັດ. ຕ້ອງດຸ ຕ້ອງດຸ ຍັງໜ້ອຍໜຶ່ງຊິແລ້ວແລ້ວນະ. ໝົດບໍ່ປູນ? ເບິດແລ້ວ ເບິດແລ້ວ ບໍ່ມີທາງອອກມັນ. ກຳລັງເອົາຄັນໄດມາໃຫ້ ນີ້. ບັນໄດ. ໂອ້ ມັນຮ້ອນ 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 ມັນຮ້ອນຈຽດ ຮ້ອນຈຽດເລີຍຢູ່ນີ້ ຮ້ອນຈັດໆ ມັນຈ້າຊະເຫຼືອເກີນ. ຜູ້ໜຶ່ງອອກໄດ້ ຜູ້ໜຶ່ງອອກບໍ່ໄດ້ ບາດນີ້ ເອົ້າ ສອງຄົນອອກບໍ່ໄດ້ ບາດນີ້. ຂັງຕົວເອງບາດນີ້. ຄືບໍ່ລົງທາງນີ້? ໃສ ມັນຊີວິດບໍ່ລະ? ເບື້ອງໃນແຄບ ມັນແຄບກວ່າເບື້ອງນັ້ນນະ ກະວ່າ. ໂອ້ຍ ແສບເບິດໜ້າຜາກ. ຮະ? ມັນແສບເບິດ. ສູ້ກັບແດດ. ທັນເບິດບໍ່? ປູນນະ. ບາດນີ້ ສູ້ໆເດີ ຜູ້ບ່າວເຮີມ ເຈັບແອວເດ້ ເຈັບແອວແທ້ ດຸເນາະ ຄັກໆໆໆ ດຸພີ່ນ້ອງເອີຍ. ມື້ນີ້ມາຊ່ອຍທາງບ່າວນົງເນາະ ພີ່ນ້ອງເນາະ ຢູ່ເຮືອນໃໝ່ເພິ່ນນີ້ແຫຼະ ມາກໍ່ຄືເກົ່າ. ມື້ນີ້ກໍໜ້າຈະໄດ້ກັບບ້ານນະພີ່ນ້ອງເນາະ ໄດ້ກັບເຮືອນ. ອັນນີ້ບ່າວໂກ້ກໍຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປນະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປນະພີ່ນ້ອງເນາະ. ບາຍບາຍ.